ໂອ້ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC. ມື້ນີ້ແມ່ບ້ານກໍມີເລື່ອງເສົ້າໃຈ ຊິມາເວົ້າໃຫ້ທຸກຄົນຟັງ. ເຫດການມັນເກີດຂຶ້ນຕອນເຊົ້າມືດຂອງມື້ນີ້ ວັນພະຫັດ. ວັນພະຫັດ ກໍຄືມື້ນີ້ເອງເນາະ ແມ່ນ ຕອນເຊົ້າ. ເຫດເກີດຂຶ້ນລະຫວ່າງ 2 ໂມງ ໄດ້ມີອຸບັດຕິເຫດເກີດຂຶ້ນຢູ່ໜ້າບ້ານຂອງໂຕເອງ. ຕຳແມວບັອກ ເນາະ ລົດກໍໄດ້ມາຕຳເອົາຕູ້ສົ່ງຈົດໝາຍຂອງເຮົາ ແມວບັອກ. ເຮົາກໍມີພາບບັນຍາກາດມາໃຫ້ເບິ່ງຢູ່ ແຕ່ວ່າຕອນນີ້ກໍມີເພື່ອນບ້ານເພິ່ນມາທຳຄວາມສະອາດຊ່ອຍ. ແມ່ນ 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 ຂອງຢູ່ໃນແມ່ນດິນຈີ່ຈາກແມວບັອກເຂົາເບິດ. ບັດແລ້ວເຮົາຊິລວບລວມພາບບັນຍາກາດວ່າມັນເກີດຫຍັງຂຶ້ນມາໃຫ້ເບິ່ງ ແຕ່ວ່າຕາມປົກກະຕິແລ້ວແມ່ບ້ານນອນນີ້ ແມວຍ່າງກໍໄດ້ຍິນ ແຕ່ວ່າມື້ຄືນນີ້ເກີດອຸບັດຕິເຫດຢູ່ໜ້າບ້ານ ບໍ່ໄດ້ຍິນສຽງຫຍັງເລີຍ. ບໍ່ໄດ້ຍິນຫຍັງເລີຍ ນອນຄັນນອນນີ້. ແມ່ບ້ານກຳລັງໄປການ. ມື້ນີ້ຕື່ນຂຶ້ນມາ ມາສົ່ງແມ່ບ້ານອອກບ້ານ ກໍເລີຍມາເບິ່ງໜ້າບ້ານ. ເອ ມາແປກໆແທ້ ເປັນຫຍັງຄືແມວບັອກຂອງເຮົາ ລົດຕຳ ລົດຕຳ ເບິ່ງຊະແຖວນີ້. ອັນນີ້ໜ້າບ້ານ ມັນມາແຕ່ທາງ ມາທາງນັ້ນພຸ້ນລະ ແລ້ວກໍເປັນຮອຍຕີນລົດຂຶ້ນມາ. ອັນນີ້ກໍເປັນແມວບັອກຂອງເຮົາ ຮອຍຕີນລົດ. ອັນນີ້ຄົນທີ່ກໍເປັນແມວບັອກ ຕຳໄປເລີຍ ເບິ່ງໜ້າບ້ານ ຊາກເຂົ້າໄປ. ທຳມະດາກໍມີລົດຄັນໜຶ່ງຈອດຢູ່ນີ້ ກໍລົດພິກອັບ. ມາເບິ່ງຄວາມເສຍຫາຍ. ໂອ້ ມັນມາແຮງເດ້ນີ້. ໂຕ ບໍ່ເຫັນຫຍັງເລີຍ ເປັນຊາກແຖວນີ້ເລີຍ. ອັນນີ້ກໍເຮືອນຂ້າງບ້ານ. ໂອ້ ບຸນຄັກ ບໍ່ຮູ້ເມື່ອຫຍັງເລີຍຄືນນີ້. ປາໂທ້ ໃຄແຕ່ບໍ່ຕຳຄົນເດ້ນີ້ ມາຕຳລົດເນເບີຄົນນີ້ ແວ່ນແຕກ. ວ້າວ ພຸ້ນນະ. ບຸນຄັກບຸນແນ່. Don't know what happened last night. What's the problem? I don't know. Just wake up this morning. It take out two mailbox. It's all up there. Do you know what happened last night? So you know, you hear it? Morning? Last night. Last night? Yeah, I believe last night. Oh. It's they take out two mailbox. No, that one car is another car. Huh? That one car is another car. Not this car. Somebody probably hit it. Maybe the rock hit it, the car. Oh my God. Yeah, so he take out that mailbox too. Mailbox too, and that one car. You don't want to wake up this house, man? No, I don't know. Look at that. My God. Maybe some car pick it up. The tow truck, I don't know. So maybe that one is a too big car, maybe truck and another one. Yeah. Wow, look at this. ຕາມທີ່ເວົ້ານຳເນເບີ ເຂົາເຈົ້າເບິ່ງແຄມຣາ ເບິ່ງກ້ອງເຂົາເຈົ້າເນາະ ເກີດຂຶ້ນລະຫວ່າງ 2 ໂມງ 2 ໂມງປາຍຕອນເຊົ້າມື້ຄືນ ມື້ຄືນນີ້ວັນພະຫັດເນາະ 2 ໂມງເຊົ້າ ກໍມາ ແລ່ນກັນມາຕຳເອົາແມວບັອກຢູ່ນີ້ ເບິ່ງ ໂອ້ ແລ່ນມາແຮງພໍສົມຄວນ. ໃຄແຕ່ບໍ່ໄດ້ຕຳໃຜ ເພາະວ່າມັນຕອນເຊົ້າ ຕອນ 2 ໂມງເຊົ້າ ຕາມທີ່ເບິ່ງກ້ອງເມື່ອຄືນນີ້. ອັນນີ້ກະ ໂອ້ ເບິ່ງ ໂອ້ຍ ມາແຮງຂະໜາດ ຕຳກ້ອນດິນຈີ່ກໍມາຕຳລົດຄັນນີ້. ໂອ້ ສົງໄສ ວິດລົດຄັນນີ້ ແຕ່ ໂອ້ ອາດຈະມາຕຳລົດຄັນນີ້ ແຕ່ກະເຮັດຄວາມເສຍຫາຍແຮງ ແວ່ນແຕກໝົດແຖວນີ້ ຂີ່ບໍ່ໄດ້ເລີຍ. Please tell me you got insurance on your truck. I got full coverage. Okay, thank God. It's the exact same copy that's sitting right out here. Please tell me you got insurance on your truck. ຂີ່ ສົງໄສເພິ່ນ ໂອ້ ແວ່ນ ອັນນີ້ຫ້ອຍແວ່ນອອກຈາກລົດຄັນນີ້. ໂທ້ ມາຮ້າຍແຮງ ມາແຮງຂະໜາດເລີຍ. ອັນນີ້ກະແມ່ນດິນຈີ່ຂອງແມວບັອກຂອງບ້ານເຮົາເບິດແຫຼະ ຟົ້ງມາຮອດພີ້. ໂອ້ ລົດຄັນນີ້ກະເສຍຫາຍໜ້ອຍໜຶ່ງ. ໂອ້ ດິນຈີ່ກະມາຕຳລົດຄັນນີ້ອີກ. ໂທ້ ສາມຫຼັງບ້ານນະ ມັນມາແຮງ. ອັນນີ້ແມ່ນດິນຈີ່ໃນແມວບັອກຂອງເຮົາເລີຍ ຟົ້ງມາຮອດພີ້. ໂອ້ ກະວິດຄັນນີ້ ໂອ້ ຖືກຄັນນີ້. ໂທ້ ພຸ້ນນະ ໄປໄກໆ ມາແຮງພໍສົມຄວນ. ເບິ່ງກັນເດີ ໜຶ່ງ ບໍ່ຈັກວ່າ ສາມ ສີ່ຫຼັງ ກ້ອນຫີນ ກ້ອນດິນຈີ່ຟົ້ງມາຮອດສີ່ຫຼັງບ້ານ. ນີ້ຫຼັງທີສີ່. ເບິ່ງທາງມັນມາ. ຫົນທາງມີບໍ່ຂີ່ເນາະພີ່ນ້ອງເນາະ ມັນຂີ່ຫຍັງທາງຄົນຍ່າງພີ້ຫວາ ສົງໄສເມົາບໍ່ ແລ່ນມາແຮງ. ອັນນີ້ກະໝ່ອງອັນນ່າ ທີ່ລົດພິກອັບ ໂທທຣັກມາເອົາ. ໂອ້ຍ ມາເອົາເມື່ອຄືນນີ້ 3 ໂມງເຊົ້າເມື່ອຄືນນີ້ ໂທທຣັກມາຮອດ. ບໍ່ຮູ້ວ່າຊິຫຍັງເກີດຂຶ້ນຕໍ່ໄປ. ລໍຖ້າເວົ້າກັບອັນນັ້ນ ເພື່ອນບ້ານກ່ອນ ເນເບີກ່ອນ ວ່າເຂົາເຈົ້າ ກ້ອງຂອງເຂົາເຈົ້າຈັບຫຍັງໄດ້ແດ່. ວ້າ ຕາຍ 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 ໃຄທີ່ບາງຄົນບໍ່ເປັນຫຍັງ. ກ້ອນຫີນ ກ້ອນດິນຈີ່. ວ້າວ ໂອ້ ຊິໄດ້ໄປການແລ້ວບັດນີ້. ຝັ່ງນີ້ບໍ່ເປັນຫຍັງ ປອດໄພດີ. ທຳມະດາລົດທຣັກຄັນໜຶ່ງຈອດຢູ່ໜ້າບ້ານ ຂ້າງໆແມວບັອກນີ້ ໂຊກດີໄປ ຂະໜາດບໍ່ໄດ້ຈອດເມື່ອຄືນນີ້. ແຕ່ລົດອີນາງນີ້ໂຊກຮ້າຍໄປລະ ກໍຄວາມເສຍຫາຍຫຼາຍກວ່າໝູ່. ໂອເຄ ຄັບ ກະມີລົດອັນຈອດ ພິກອັບຈອດຢູ່ນີ້ ຂ້າງໆນີ້. ອັນນີ້ກະແມວບັອກ ລົດທຣັກມາກາງຄືນ ມາແຕ່ທາງ ມັນຫຼຸດໂຄ້ງເນາະ. ແມ່ນລະ ມາຕຳແມວບັອກນີ້ ແລ້ວກະຕຳລົດພິກອັບຢູ່ນີ້ ແລ້ວກະຊຸກໄປຮອດທາງຫຼັງພຸ້ນ. ແມ່ນໆ ຊຸກຍາວໄປຮອດທາງຫຼັງ ຍາວໄປທາງຫຼັງພຸ້ນ ແລ້ວກະໄປ ກ້ອນຫີນກະໄປອັນນ່າ ເຮັດແວ່ນແຕກຢູ່ທາງ ກ້ອນຫີນໄປຕຳລົດ ລົດຈອດຢູ່ໜ້າບ້ານນີ້ສາມຄັນເນາະ. ໂອ້ ນີ້ເດ້ ຮອຍຍັງເຫຼືອຢູ່ນີ້ ດຳໆ ແມ່ນຮອຍລົດທຣັກ. Yeah. ເລັກມາຊັ້ນ Israel. They were registered at Houston. Oh, okay. So they must stolen in Houston. ຄິດເບິ່ງ ຄັນມັນບໍ່ຕຳ mailbox ມັນແລ່ນເຂົ້າເຮືອນຄົນພຸ້ນເດ້ນີ້. ແລ່ນເຂົ້າພຸ້ນ. ເຢ. ໂອ້ ໃຄແນ່ມີໄອ້ບ່າວນ້ອຍມາທຳຄວາມສະອາດຊ່ອຍເນາະ. ແມ່ນ ແມ່ນ. ທຳມະດາເຮືອນຫຼັງນີ້ແມ່ນອັນນ່າ ເຂົາເຈົ້າເຮັດ ເຂົາເຈົ້າເລີກການໄວເລີຍ ມື້ນີ້ເຂົາເຈົ້າໄປການເບິດມື້. ອໍ ແມ່ນ ບໍ່ມີໃຜຢູ່ບ້ານ. ທຳມະດາເຂົາເຈົ້າຢູ່ບ້ານເດ້. ໂອ້ຍ ດີເວີຍ ຜູ້ໃດມາຢູ່ແຖວນີ້ໂຊກດີເດ້ນີ້ ໄດ້ເພື່ອນບ້ານດີນີ້ ທຳຄວາມສະອາດໃຫ້ພ້ອມ. ເກັບກີບໃຫ້. ລາວທຳຄວາມສະອາດໃຫ້. ໂອ້ ຊື້ເລກເດີອຸ່ນເດີ ຊື້ເລກເຮືອນເດີ 12616 ຜູ້ໃດຢາກຖືກ. ໂອ້ ເພື່ອນບ້ານໄອ້ອຸ່ນໃຈດີເວີຍ. ອັນນີ້ເປັນຄົນອາເຈນຕິນາ. ໂອ້ Argentina beat you last night. Argentina. Last night? 4-1. 3-0. Oh, 3-0, oh, the day before. Yeah, Messi. Yep. Yeah. The GOAT. Yeah. The only GOAT. Yeah, yeah. ເພິ່ນເຊຍເມສຊີ. ໂອ້ ແຟນບານເພິ່ນອາເຈນຕິນາ. ບ້ານລາວເອງເນາະ. ແມ່ນໆ. Messi, the only GOAT. ເມສຊີ. Yes. ອັນນີ້ກໍເປັນບ້ານເຊົ່າ. ແມ່ນ ເຂົາເຈົ້າມາເຊົ່າ. ເອົາອັນແນວຕັກບໍ່? ສອງອ້າຍບ່າວທຳຄວາມສະອາດ. Mexico. Yeah. With the South Korea. Oh, hey. Yeah, and there you go. Yeah. That's why we have to go back and see the game. ເຮົາຊິໄປຊອກຄົນຜິດຢູ່ໃສມາລົງໂທດນີ້ ໄອ້ອຸ່ນ? ຄົນຜິດຫັ້ນກະທີ່ຕຳຫຼວດກວດມື້ຄືນນີ້ວ່າ ເຂົາເຈົ້ານະກວດ license plate ຂອງລົດທຣັກຄັນນັ້ນນະ. ແລ້ວເຂົາເຈົ້າ ລົດທຣັກຄັນນີ້ມາຈາກ Houston ວ່າຊັ້ນ. ໂອ້ ທີ່ມາ ແຕ່ວ່າບໍ່ມີ insurance. ເອົ້າ. ຍັງວ່ານີ້ແຫຼະ ຫຍຸ້ງແລ້ວ ບໍ່ມີ insurance ກໍໄດ້. ໂອ້ຍ ບໍ່ມີ insurance ກໍຢ່າແລ້ວ ແຕ່ວ່າເຮົາ ຕຳຫຼວດກໍຕ້ອງໄປເອົາຄົນຜິດມາຮັບໂທດ. ແລະ ອັນນັ້ນໜ້າທີ່ຂອງຕຳຫຼວດດອກ ແຕ່ວ່າເຮົາກໍ ຕອນນີ້ກໍລໍຖ້າວ່າຕຳຫຼວດຊິເຮັດແນວໃດ. ກ່ອນອື່ນນະ ອັນນ່າ neighbor ເພື່ອນບ້ານຂອງເຮົານີ້ນະ. ແມ່ນ. ລົດລາວສາມຄັນ. ສາມຄັນ. ສີ່ຄັນກັບລົດບ້ານວິກເຕີອີກ. ວິກເຕີກັບ ມັນກ້ອນຫີນບຸ້ມໃສ່ ມັນກ້ອນດິນຈີ່ບຸ້ມໃສ່ ອັນ ຟົ້ງໃສ່ ຟົ້ງໃສ່ ມັນກໍເລີຍບຸ້ມເລັກໆນ້ອຍໆ. ແຕ່ວ່າ ແຕ່ເສຍຫາຍແທ້ໆ ແມ່ນບ້ານທາງ ອັນຢູ່ neighbor ເຮົານີ້. ແມ່ນ. ສອງຄັນ. ສາມ. ສາມຄັນ ແຕ່ຄັນທີສາມມັນບໍ່ປານໃດ ໜ້ອຍໜຶ່ງ. ແມ່ນໆ ຄັນທີ່ຈອດຢູ່ນີ້ທຸກມື້ເນາະ. ລົດປິກອັບຈອດຢູ່ນີ້ ລົດປິກອັບຈອດຢູ່ນີ້ໜຶ່ງຄັນ ແລ້ວກໍລົດອີກຄັນໜຶ່ງຈອດຢູ່ driveway ຫັ້ນ. ສອງຄັນ ຈອດຢູ່ driveway. ບໍ່ວ່າຄວາມເສຍຫາຍ. ອໍ ໂອເຄ. ຄັນນັ້ນແວ່ນແຕກ. ເພາະວ່າກ້ອນຫີນຈາກ mailbox ມັນຟົ້ງໃສ່. ແມ່ນແລ້ວ ແມ່ນແລ້ວ. ເມື່ອຄືນນີ້ເປີດກະລາຂຶ້ນມາ ມັນກໍ ອ້າວ ມັນສີແປກໆ ມັນກໍເປັນແບບນີ້. ໃຄແຕ່ບໍ່ມີໃຜເຈັບ. ແມ່ນໆ ມັນເກີດຂຶ້ນຕອນ 2 ໂມງເຊົ້າເນາະ. ເຂົາເຈົ້າບອກວ່າ ໄວລຸ້ນສອງຄົນ ສົງໄສເອົາລົດພໍ່ນະມາຂີ່ນະ. ມາແຕ່ໄກແທ້. ອໍ ຢູ່ນີ້ລະ ແຕ່ວ່າລົດ ເຂົາເຈົ້າຈະຢູ່ນີ້ ແຕ່ວ່າລົດຫັ້ນ ເຂົາເຈົ້າ register ຢູ່ Houston. ໂອ້ ແຕ່ວ່າເຂົາເຈົ້າອາດຈະຍ້າຍມາຢູ່ນີ້. ໂອ້ ຫັ້ນນະ ບໍ່ມີຄວາມໝາຍວ່າຊິມາແຕ່ Houston ບໍ່ແມ່ນ. ໂອ້ ໂອເຄ ເຂົາເຈົ້າກໍຍັງບໍ່ໄດ້ປ່ຽນທີ່ຢູ່ເທື່ອ. ແຕ່ວ່າຢູ່ລັດດຽວກັນ ແຕ່ຄົນລະເມືອງ. ຫັ້ນນະ ມັນເປັນແນວນັ້ນ ແຕ່ວ່າເຂົາເຈົ້າກວດວ່າບໍ່ມີ insurance ແລ້ວອີກຢ່າງໜຶ່ງ ຄົນຂັບຫັ້ນເມົາ. ໂອ້ ອີກຜູ້ໜຶ່ງແລ່ນໜີ. ໂອ້ ແລ່ນໜີບໍ່ລອດດອກ ເຈົ້າຊິແລ່ນໜີໄປໃສ? ເຂົາເຂົ້າໄປສືບສວນຄືເກົ່າແລ້ວ ມັນໃຜມານຳກັນແດ່. ແມ່ນ ຢູ່ບ້ານ ຢູ່ ແລະອີກຢ່າງໜຶ່ງ ແຖວນີ້ກໍມີກ້ອງເລີຍ. ແມ່ນໆ ກໍມີກ້ອງໃຫ້ເບິ່ງ ມີກ້ອງ ແລະອີກ ຫຼັງຈາກທີ່ອ້າຍອຸ່ນໄດ້ໄປລົມກັບເພື່ອນບ້ານມາ ໄດ້ຂໍ້ມູນມາ ມີຫຍັງແດ່ ມາເລົ່າໃຫ້ຟັງແດ່ດູ. ຂໍ້ມູນວ່າ ຕາມ neighbor ສອງຫຼັງ ນອນແຈບແບບບໍ່ຮູ້ເມື່ອ ເຮົາກໍນອນແບບບໍ່ຮູ້ເມື່ອຄືກັນ. ແຕ່ວ່າໄດ້ຂໍ້ມູນມາຈາກອີກ neighbor ຜູ້ໜຶ່ງ ເພາະວ່າລາວເລີກການມາຕອນເຊົ້າ ລາວກໍມີວິດີໂອມາໃຫ້ເບິ່ງ ແລ້ວກໍວິດີໂອກໍມີລົດ pickup ຄັນໜຶ່ງສີຟ້າ ແລ່ນມາຄວາມໄວທີ່ສຸດມາແຕ່ທາງນັ້ນ ມາຕຳ mailbox ຂອງເຮົານີ້ ມາຕຳ mailbox ແລ້ວກໍຕຳລົດ pickup ຢູ່ນີ້ຄັນໜຶ່ງ ແລ້ວກໍມາຕຳ ແລ້ວມັນກໍຂຶ້ນມານີ້ນະ ຂຶ້ນມາແຖວນີ້ ແລ້ວກໍຂຶ້ນມາທາງໜ້າບ້ານນີ້ ແຕ່ເພິ່ນຮອດ ເພິ່ນກໍແລ່ນຂຶ້ນມາທາງບ້ານນັ້ນນີ້. ໂອ້ ໄດ້ມີຮອຍເນາະ. ເອີ ຮອຍນີ້ ໂອເຄ ຮອຍ ຮອຍນີ້ ແລ້ວກໍໄປຕຳລົດຈອດຢູ່ຫັ້ນສອງຄັນ. ຄັນຟາກນີ້ເສຍຫາຍຫຼາຍ ແວ່ນແຕກ ແວ່ນທາງຫຼັງແຕກ ທາງຂ້າງກະບຸ້ມ ແລ້ວກະໄປດາດເອົາຂ້າງລົດຄັນຕໍ່ໄປຫັ້ນໜ້ອຍໜຶ່ງ. ເອີ ກ້ອນຫີນໂຟ້ງໃສ່ ຄົນຕໍ່ໄປເພິ່ນໂຟ້ງໃສ່. ເອີ ແລ້ວນອກຈາກນັ້ນຍັງມາອັນຖົຍເອົາລົດກະບະຈອດຢູ່ນີ້ ລາກຍາວໄປຮອດກາງທາງ. ແມ່ນ ຮອດກາງທາງ ໝ່ອງນັ້ນລະ ໝ່ອງອັນທີ່ດຳໆ ສີດຳຫັ້ນ. ເອີ ແລ້ວກໍລົດທຣັກຄັນສີດຳຕາມກັນກໍໄປຕົກຢູ່ໝ່ອງນັ້ນລະ ຢຸດກາງທາງ. ໂອ້ ແລ້ວກໍກ້ອນຫີນຍັງບອກເຂົານີ້ໄປຮອດສີ່ບ້ານ. ແມ່ນ ໜຶ່ງ ສອງ ສາມ ຈາກບ້ານເຮົານີ້ເນາະ ບ້ານເຮົາກໍນັບ ໜຶ່ງ ສອງ ສາມ ສີ່ ພຸ້ນນະ. ເອີ ກະໂຊກດີບໍ່ມີໃຜເຈັບ. ແມ່ນ ແຕ່ວ່າລາຍລະອຽດຫັ້ນແບບວ່າສອງຄົນ teenager ແບບໄວລຸ້ນ ຂີ່ລົດ pickup ລົດ Ford 2024 ສີຟ້າ ຕາມທີ່ຮູບທີ່ເພິ່ນໃຫ້ neighbor ສົ່ງມາໃຫ້ເບິ່ງ. ຜູ້ໜຶ່ງ ຜູ້ຂັບຫັ້ນບໍ່ໜີ ແຕ່ຜູ້ອັນ passenger ຫັ້ນແລ່ນໜີ. ເອີ ແລ່ນໜີກໍບໍ່ລອດດອກ ແຕ່ວ່າຕຳຫຼວດມາກວດ license plate ມີຫຍັງຫັ້ນນະ ວ່າບໍ່ມີ insurance. ແຕ່ອັນນີ້ເຮົາກໍບໍ່ຮູ້ດອກວ່າ ເຮົາຕ້ອງໄດ້ລໍເບິ່ງຊະກ່ອນວ່າຄະດີເຂົາເຈົ້າເຮັດແນວໃດ. ຄັນບໍ່ມີ insurance ເຮົາກໍຕ້ອງໄດ້ແປງເອງຢູ່ນີ້. Neighbor ເຮົາກໍເວົ້າແຮງໜ້ອຍໜຶ່ງເດີ ເປັນຄົນເນປານ ເນປານນະ. ແຕ່ວ່າຄັນວ່າເຂົາເຈົ້າບໍ່ມີ insurance ເຮົາກໍຕ້ອງໄດ້ຈົກຖົງສ້ອມແປງ mailbox ຂອງເຮົາ. ແຕ່ວ່າກ່ອນອື່ນເຮົາຕ້ອງຖາມເພື່ອນບ້ານເຮົາກ່ອນ ເພາະວ່າເພື່ອນບ້ານເຮົາທາງຫຼັງນີ້ເນາະ ທາງຂ້າງນີ້ ລົດລາວເສຍຫາຍຫຼາຍ ລົດລາວສອງຄັນ. ສອງຄັນແມ່ນລະ. ເອີ ສອງຄັນ ກໍອີ່ຕົນເຂົາເຈົ້າເນາະ ໄວລຸ້ນກໍເລີ່ມຕົ້ນໃໝ່. ແມ່ນໆ ໄວລຸ້ນສ້າງໂຕ. ຕາມທຳມະດາມື້ນີ້ນີ້ແມ່ນມີລົດຈອດຢູ່ໜ້າບ້ານແລ້ວ ເຂົາເຈົ້າເລີກການແລ້ວ ແຕ່ວ່າມື້ນີ້ບໍ່ເຫັນລົດຈັກຄັນ. ສົງໄສເຂົາເຈົ້າກໍຊິໄປແລ່ນຊອກລົດຊອກຫຍັງໄປຊັ້ນແຫຼະ. ແມ່ນໆ ບໍ່ມີລົດໄປການ ລຳບາກ. ແມ່ນແລ້ວ. ເຮົາອາດຈະໄດ້ພໍ້ເຂົາເຈົ້າມື້ອື່ນພຸ້ນແຫຼະເນາະ. ບ້ານຂອງຫຼັງນີ້ກໍເປັນບ້ານຄົນເຊົ່າ ບໍ່ແມ່ນອັນ original ເຮືອນຄົນແທ້. ແຕ່ກໍຍັງໂຊກດີແບບວ່າບໍ່ມີໃຜເຈັບເປັນ. ແມ່ນໆ ບໍ່ມີໃຜເຈັບ ເພາະວ່າອີກຢ່າງໜຶ່ງມັນກໍແຕ່ 2 ໂມງຕອນເຊົ້າ 2 ໂມງປາຍຕອນເຊົ້າຂອງວັນພະຫັດຕອນເຊົ້າ. ຍັງໂຊກດີຢູ່ບ່ອນວ່າມີ mailbox ລັດໄວ້ເນາະ ຄັນບໍ່ມີນີ້ມັນອາດຊິແລ່ນເຈີດເຂົ້າບ້ານຄົນ. ເອີ ພຸ້ນແຫຼະ ອາດຈະໄປຕຳບ້ານຄົນແທ້. ແມ່ນໆ ເຈີດໄປພຸ້ນ. ຕາມເບິ່ງຮອຍອັນນ່າ ຮອຍຕີນລົດເພິ່ນມານີ້. ແມ່ນ. ໂອ້ຍ ກະໂຊກຮ້າຍ ໂຊກຮ້າຍໂຊກດີ ໂຊກຮ້າຍມັນ ບໍ່ຮູ້ວ່າຊິໄດ້ຈົກຖົງເອງເດ້ນີ້ ແປງ mailbox ນີ້ ແມ່ນ ເປັນພັນພຸ້ນເດ້ນີ້ ບໍ່ໄດ້ຖືກໆເດ້ນີ້. ແມ່ນແລ້ວ. 1,000 ໂດລາພຸ້ນເດ້ນີ້. ຢູ່ລ້າໆກໍເສຍເງິນ. ແມ່ນ ແມ່ນ ແມ່ນ. ອ່ະ ໃຫ້ເຮົາຖືວ່າຄິດແບບຄືຄົນລາວເນາະ ຟາດເຄາະ. ຖືວ່າອັນນີ້ມັນມາຮັບເຄາະແທນເຮົາແລ້ວນີ້. ແບບບໍ່ມີໃຜມາເຈັບເປັນເນາະ. ແມ່ນໆ ບໍ່ມີໃຜມາເປັນຫຍັງຢູ່ໜ້າບ້ານເຮົາ. ແມ່ນໆ ກະໂຊກດີ ກະບໍ່ມີໃຜເຈັບເປັນຄືວ່າແລ້ວເນາະ. ບ້ານຫຼັງນີ້ກະໃຜໆກໍນອນຫຼັບດີ. ແມ່ນ. ແຕ່ neighbor ທາງຂ້າງນີ້ ທາງຂ້າງ ທາງຕໍ່ໜ້າບ້ານເຮົານີ້ກໍບໍ່ຮູ້ຄືກັນ. ບໍ່ມີໃຜໄດ້ຍິນ. ມັນໂມງກຳລັງແບບວ່າຄົນກຳລັງຫຼັບແຈບ. ນອນແຈບແທ້ໆ. ແມ່ນ ເພາະວ່າເຮົາເມື່ອຍຈາກການເຮັດວຽກເບິດມື້ມາຈັ່ງຊີ້. ບໍ່ມີໃຜໄດ້ຍິນ. ຄືວ່າແຫຼະ ແຕ່ກີ້ກຸມບ້ານມາໃໝ່ໆເນາະ ກະມີແຕ່ເດັກນ້ອຍ ກະມາສ້າງຄອບສ້າງຄົວໃໝ່ ບັດນີ້ກະ original owner ກະເຈົ້າກໍຍ້າຍອອກ ແລ້ວເປັນຄົນບ້ານເຊົ່າແດ່ ຄົນບ້ານເຊົ່າແລ້ວກໍແບບໄວລຸ້ນຫຼາຍ ບັດນີ້ ອີກຢ່າງໜຶ່ງເດັກນ້ອຍກໍໃຫຍ່ຂຶ້ນ. ແມ່ນ ເຮົາມາຢູ່ນີ້ຫຍັງ 10 ປາຍກວ່າປີລະ. 19 ປີ. ແຕ່ 2007 ແຕ່ 2007 ມີແຕ່ປ່າດອກແຖວນີ້. ແມ່ນ 19 ປີລະ. ດຽວນີ້ເດັກນ້ອຍ ຫ້ວຍ ມັນກໍ ຫ້ວຍ 19 20 ປີຄືກັນເນາະ. ແມ່ນ ລຸ້ນມາໃໝ່ໆກໍໄດ້. ແຕ່ກໍ ມັນກໍງຽບຢູ່ neighbor ແຖວນີ້ກໍງຽບ ກໍບໍ່ມີອັນນ່າ crime ອີ່ຫຍັງດອກ ບໍ່ມີຂີ້ລັກຂີ້ສົກຫຍັງດອກ. ແລະອີກຢ່າງໜຶ່ງ ເຮົາຢູ່ກັບນານາຊາດເນາະ ຄືບ້ານຫຼັງນັ້ນເນາະ ບ້ານນັ້ນແມ່ນບ້ານອາເຈນຕິນາ ບ້ານນີ້ແມ່ນບ້ານຄົນຂາວ ອັນນີ້ແມ່ນບ້ານຄົນລາວ ອັນນັ້ນແມ່ນບ້ານຄົນອັນປະເທດຈໍແດນເນາະ. ຕໍ່ໄປແມ່ນອັນນ່າ Republic Dominican ຫວາ? Republican. ອັນນີ້ແມ່ນທາງໜ້ານີ້ ຍ້າຍເຂົ້າມາຢູ່ໃໝ່ນີ້ແມ່ນເນປານ. ອັນນີ້ແມ່ນ ປຽໂຕຣິໂກ ປຽໂຕຣິໂກ. ຕໍ່ໄປ ອັນນັ້ນເນປານ. ຕໍ່ໄປແມ່ນເມກາ. ຕໍ່ໄປແມ່ນເມກາ. ເອົາ ຈັ່ງໃດກໍຢ່າ ເຮົາກໍຊິໄປຈົກສາເຫດແຖວບ້ານເຮົາ ໝູ່ບ້ານແຖວເຮົາ ມັນມາເກີດຢູ່ໃກ້ໆກັບຕົວເຮົາເອງ. ເຮົາເຫັນແຕ່ບ້ານຄົນອື່ນເນາະ ວ່າລົດຕຳ mailbox. ບໍ່ຄິດບໍ່ຝັນວ່າມັນຊິມາເກີດກັບບ້ານໂຕເອງ. ແມ່ນ ອັນນີ້ ໂອ້ ຕື່ນຂຶ້ນມາກໍຕົກສະເຫງີເລີຍ ອ້າວ ຕໍ່ກໍບໍ່ຍັງ ຫ້ຽນໄປເບິດ. ຈັ່ງໃດກໍຢາກມີເພື່ອນບ້ານໃຈດີມາມ້ຽນຂີ້ດິນຈີ່ mailbox ດິນຈີ່ເນາະ ທຳຄວາມສະອາດໃຫ້ ທຳຄວາມສະອາດ ກວາດພື້ນໃຫ້ຮຽບຮ້ອຍ. ແມ່ນໆ ຖ້າຫາກວ່າມີຫຍັງຄືບໜ້າ ເຮົາກໍຊິມາເລົ່າໃຫ້ທຸກຄົນຟັງ ເພາະວ່າກໍລະນີແບບນີ້ມັນເປັນກໍລະນີສຶກສາເດ້. ມັນເປັນ case study ຄັນສົມມຸດວ່າມັນເກີດຂຶ້ນກັບພີ່ນ້ອງຄົນລາວເຮົາຄົນໃດວ່າ ກໍລະນີແບບວ່າຄົນມາຕຳ mailbox ເຮົາ ມາເກີດອຸບັດຕິເຫດຢູ່ໜ້າບ້ານຈັ່ງຊີ້ ແລ້ວບໍ່ມີປະກັນໄພ ເຮົາຊິເຮັດຈັ່ງໃດ? ອັນນີ້ເຮົາກໍຕ້ອງລໍຟັງສາກ່ອນວ່າ ຄັນບໍ່ມີກັບປະກັນໄພ ເຮົາກໍຕ້ອງໄດ້ແປງເອງ. ແມ່ນ ໆ ແຈ້ງປະກັນໄພບ້ານເຮົາ. ກະບໍ່ຮູ້ວ່າມັນເສຍຫາຍຫຼາຍປານໃດ ຄັນເຮົາແຈ້ງ ເນາະ. ແມ່ນໆ ເພາະວ່າ deductible ກໍແພງເດ້ ເປີເຊັນປາຍ ເບິ່ງ ເຜີໆ deductible ແພງກວ່າ ແພງກວ່າແປງເອງ ແປງເອງ. ເພາະສະນັ້ນໄດ້ຈົກຖົງແປງເອງ. ແມ່ນ ແຕ່ວ່າກໍຍັງດີວ່າເຮົາມີຜູ້ເສຍຫາຍຮ່ວມກັບເຮົາ. ແມ່ນ. ເຮົາຊິຖ້າເບິ່ງວ່າເພື່ອນບ້ານເຮົາ ເຂົາເຈົ້າຊິເຮັດແນວໃດກັບກໍລະນີຄະດີແບບນີ້. ແມ່ນໆ ເພາະວ່າເຂົາເຈົ້າກໍຕ້ອງສູ້ຄະດີສຸດຂີດ ເຖິງເຈົ້າຊິບໍ່ມີປະກັນໄພກໍຢ່າ ເຂົາເຈົ້າກໍຕ້ອງສູ້ ເພາະວ່າມັນຕ້ອງໄດ້ຂຶ້ນຮອດສານ ເພາະວ່າກໍລະນີແບບບໍ່ມີປະກັນໄພ ຄັນຍັງຕົກລົງກັນບໍ່ໄດ້. ໂອ້ຍ ຕຳລົດຕັ້ງສອງສາມຄັນພຸ້ນເນາະ. ແມ່ນແລ້ວ ເສຍຫາຍ ໂອ້ຍ ໃຜກໍບໍ່ຍອມແລ້ວເນາະ. ແມ່ນແລ້ວ. ເພາະວ່າລົດກະບະທີ່ຈອດຢູ່ທາງໜ້ານີ້ ຖືວ່າແມ່ນເພແປງບໍ່ໄດ້ເລີຍ ທັງໜ້າໝຸ່ນ ສອງຄັນ ແປງບໍ່ໄດ້ເລີຍ. ແລະອີກຢ່າງໜຶ່ງ mailbox ນີ້ ສອງບ້ານອັນແຊນຳກັນ. ແມ່ນ mailbox ໂອເຄເນາະ ພີ່ນ້ອງເນາະ. ເອົາ ເຮົາກໍຊິຈົບຄລິບໄວ້ເທົ່ານີ້ ສຳລັບໝູ່ບ້ານ ເຈີກັນຄລິບໜ້າ ບາຍບາຍ.